ບາຍດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາສອນການຫາຫຼຽນດິຈິຕອນເນາະ ຫາເງິນດິຈິຕອນເນາະ ຫຼືວ່າຫາເງິນຄຣິບໂຕເນາະ ກໍຄືແບບນີ້ເນາະ. ເຮົາກົດຮຽກຮ້ອງແບບນີ້ເນາະ ມັນຈະຂຶ້ນຮີບແບບນີ້ ໃຫ້ເຮົາກົດເປີດເລີຍ. ມັນຈະເປັນອັ່ງເປົາເນາະ ນີ້ ອັນນີ້ຈະໄດ້ 0.00043 USDT ເນາະ. ກໍຄືເຮົາຕ້ອງມີກະເປົາ Binance ໂຕນີ້ເນາະ ໂຕນີ້ເນາະ. ເຮົາຕ້ອງໂຫຼດແອັບໂຕນີ້ມາສະໝັກກ່ອນເນາະ. ລິງສະໝັກແອັບໂຕນີ້ເນາະ ແອດມິນຈະແປະໄວ້ລຸ່ມວິດີໂອເນາະ. ເມື່ອທຸກຄົນສະໝັກແລ້ວເນາະ ແລ້ວໃສ່ເລກຜູ້ແນະນຳເນາະ ໂຕນີ້ເນາະ ຈະໄດ້ສ່ວນຫຼຸດ 20% ເນາະ. ກໍຄືໃຫ້ທຸກຄົນໂຫຼດແອັບ ຕ້ອງມີແອັບກະເປົາ Binance ນີ້ເນາະ ໂຫຼດມາສະໝັກ ແລ້ວກໍຢືນຢັນຕົວຕົນເນາະ ຫຼືວ່າ KYC ໃຫ້ຜ່ານກ່ອນເນາະ ແລ້ວໂຫຼດແອັບໂຕນີ້ໄດ້ເນາະ ແອັບ Telegram ໂຕນີ້ເນາະ. ແອດມິນຈະມີກຸ່ມໃຫ້ເຂົ້າເນາະ ຄືເຂົ້າໃນແອັບ Telegram ນີ້ ທາງກຸ່ມນີ້ເນາະ ເຂົາຈະສົ່ງໂຄດມາແບບນີ້ເນາະ ຈະສົ່ງເປັນເລກລະຫັດ ຫຼືວ່າໂຄດແບບນີ້ເນາະ. ມີພຽງແຕ່ຄັດລອກໂຄດໂຕນີ້ເນາະ ແລ້ວກົດໄປວາງຢູ່ໃນແອັບ Binance ໂຕນີ້ເນາະ ແລ້ວກົດຮຽກຮ້ອງເລີຍ. ນີ້ ແລ້ວກົດເປີດເລີຍ. ນີ້ ອັນນີ້ກໍຈະໄດ້ອີກເນາະ ໄດ້ທີ່ 0.000011178 USDT ເນາະ. ໂຕນີ້ສາຍຫາຟຣີເນາະ ຫາເງິນດິຈິຕອນຟຣີເນາະ ຖືວ່າຄຸ້ມຄ່າເນາະ ໂຕນີ້ເນາະ. ແລ້ວກົດວາງເລີຍ ນີ້ ກົດຮຽກຮ້ອງ ມັນຈະມີອັ່ງເປົາໃຫ້ເຮົາເປີດຕະຫຼອດເນາະ. ນີ້ ໂຕນີ້ຈະໄດ້ເປັນ USDT ເນາະ ບາງເທື່ອກໍໄດ້ເປັນຫຼຽນມັນຫຍັງກໍມີເນາະ ບາງເທື່ອກໍໄດ້ເປັນບິດຄອຍ ບາງເທື່ອກໍໄດ້ເປັນຫຼຽນໂທເຄັນອື່ນໆເນາະ. ແຕ່ວ່າກໍເປັນຫຼຽນທີ່ມີມູນຄ່າແລ້ວເນາະ ທີ່ເຂົາສົ່ງໃຫ້ນີ້ເນາະ. ກົດຮຽກຮ້ອງເລີຍ ນີ້ ກົດເປີດ. ນີ້ ໂຕນີ້ກໍຈະໄດ້ແບບນີ້ ຖ້າມີເວລາເຮົາຈະກົດເຄລມແບບນີ້ຕະຫຼອດເນາະ ເຮົາຈະໄດ້ຕະຫຼອດເນາະ. ຄັດລອກເນາະ ມີແຕ່ຄັດລອກແລ້ວເຂົ້າໄປໃນແອັບ Binance ໂຕນີ້ເນາະ ກໍຄືເຂົ້າຢູ່ນີ້ເນາະ ແອັບ Binance ເນາະ ຄືໃນແພັກເກັດສີແດງໂຕນີ້ເນາະ. ຖ້າຂອງຜູ້ໃດບໍ່ຂຶ້ນເປັນພາສາລາວເນາະ ຂຶ້ນເປັນພາສາອັງກິດ ຖ້າບໍ່ເຂົ້າໃຈກໍເຂົ້າໄປປ່ຽນພາສາໃນຕັ້ງຄ່າເນາະ ເຂົ້າໃນຂີດສາມຂີດເນາະ ແລ້ວມັນຈະເດ້ງມາໜ້າໂປຣໄຟລ໌ຂອງເຮົາ ໄປບ່ອນຕັ້ງຄ່າໂຕນີ້ເນາະ ແລ້ວມັນຈະເປັນເມນູທີສາມໂຕນີ້ເນາະ ໃຫ້ເຮົາກົດເຂົ້າໄປເປັນພາສາລາວເລີຍ ສະໝັກເປັນພາສາລາວເລີຍ ແລ້ວກົດຍ້ອນກັບເນາະ ແລ້ວເຂົ້າໄປຢູ່ໃນແພັກເກັດສີແດງໂຕນີ້ ຄລິກເຂົ້າໄປ ກົດຮຽກຮ້ອງ ກົດເປີດ ນີ້ ຈະໄດ້ເປັນ USDT ແບບນີ້ເນາະ. ເຮົາຈະເຄລມໄປເລື້ອຍໆເນາະ. ກຸ່ມໂຕນີ້ຈະມີລະຫັດແບບນີ້ມາຕະຫຼອດເນາະ ພຽງແຕ່ວ່າເຮົາມີເວລາກົດເປີດອັ່ງເປົາເນາະ ເຮົາກໍໄດ້ແລ້ວເນາະ ເປັນຫຼຽນ USDT ເນາະ. ມັນຈະມີກິດຈະກຳໃຫ້ເຮົາຫຼິ້ນຕະຫຼອດເນາະ ແອັບ Binance ເນາະ. ມັນຈະມີໃຫ້ເຮົາເປີດ airdrop ມັນຫຍັງຕ່າງໆເນາະ. ນີ້ ໂຕນີ້ຈະໄດ້ຮັບເປັນ 6.7 BTTC ເນາະ. ນີ້ມັນ ແລ້ວທຸກຄົນຢ່າລືມກໍເຂົ້າໄປຢູ່ໃນກຸ່ມ Facebook ເນາະ ຂອງແອດມິນ ແອດມິນຈະມີການອັບເດດຕະຫຼອດເນາະ ວ່າມີການຂຸດຫຼຽນອື່ນໆອີກເນາະ ຫຼາກຫຼາຍຫຼຽນເນາະ ເຮົາສາມາດຂຸດຟຣີແລ້ວ ຮອດຍາມເຂົາເປີດຕົວເນາະ ຫຼືວ່າເປີດ mainnet ເຮົາສາມາດຖອນອອກມາຂາຍເປັນເງິນໄດ້ເນາະ.